ເອົາມາເກັບຕະຫຼອດໄຮ່ ແຖວຫ້ວຍນັ້ນແຫຼະ ແຖວຫ້ວຍແຖວຮ່ອງນັ້ນແຫຼະ ມັນເປັນທຳມະຊາດ ປຸງເອງມັນ. ເກີດມາດົນ ເກີດຕັ້ງແຕ່ດົນພຸ້ນແຫຼະ ມັນເກີດທຳມະຊາດ. ບໍ່? ອາກາດນີ້ເຢັນ. ຜັກອັນນີ້ມັນເກີດມາເອງມັນ ເກີດທຳມະຊາດ ມັນເກີດຕາມຫ້ວຍນ້ຳນັ້ນແຫຼະ. ມັນມັກອາກາດເຢັນ ມັກຢູ່ຕາມຫ້ວຍ ມັນມັກເກີດ. ກູດນີ້ມັນຫາງ່າຍ. ເບິ່ງທີ່ມັນປົ່ງໂຕມັນອ່ອນໆນັ້ນແຫຼະ ເອົາມາເກັບ ເກັບແບບຫາທີ່ຍອດມັນອ່ອນໆ ມັນເກີດໃນທຳມະຊາດ ເຮົາເດັດເອົາ ບໍ່ໄດ້ລຸກຕ່າງຫາກມັນ. ບໍ່ ເດັດໂຕມັນອ່ອນຫັ້ນແຫຼະ ໂຕທີ່ເຮົາເດັດມາໂຕອ່ອນໄດ້ກິນຫັ້ນ ໂຕແກ່ກໍປະຫັ້ນ ບໍ່ໄດ້ເອົານະ ບໍ່ໄດ້ຊື້ແລ້ວ ມັນເກີດມາທຳມະຊາດ ແລ້ວກໍເຮົາໄປເດັດທີ່ພໍໄດ້ສ່ຳໃດເຮົາຢາກກິນນັ້ນແຫຼະ ເຮົາເດັດມັນພໍໄດ້ກິນນັ້ນນະ ບໍ່ໄດ້ເສຍເງິນໄປຊື້ຜັກອັນນີ້ ມັນເກີດທຳມະຊາດຜັກກູດນີ້ ແຕ່ເຮົາຮັກສາມັນໄວ້ ເຮົາເດັດພໍໄດ້ສ່ຳເຮົາຢາກໄດ້ຫັ້ນແຫຼະກໍພໍ. ບ້ານເຮົານີ້ແຊບກວ່າຜັກບ່ອນອື່ນເລີຍ. ຢຸດ.